ບໍ່ໄດ້ມາເຈີດົນ ໃຫຍ່ເປັນບ່າວແລ້ວພີ່ນ້ອງ. ຖືວ່າຍັງດຸຍັງໝັ້ນຄືເກົ່າ. ມານີ້ກໍມີລູກມີຫຼານຫຼາຍແລ້ວເນາະ. ອີຫຼ້ອຍຊິເອົາຫຍັງໃຫ້ພໍ່? ຢູ່ໃສ? ເອົາຫຍັງໃຫ້ພໍ່ນະ? ນີ້ບໍ່? ມີຫຍັງອັນນັ້ນ? ອີຫຍັງອັນນັ້ນ? ມີກັບອີຫຍັງ? ມີກັບຫຍັງ? ມີກັບປອງປາ. ຊິເອົາໃຫ້ໃຜ? ຊິເອົາໃຫ້ພໍ່. ໃຫ້ພໍ່ໄປໃສ? ເອົາມາໃຫ້ພໍ່ມາ. ໄປວຽກ. ພໍ່ໄປວຽກ. ເອີ ຂອບໃຈເດີ. ພໍ່ໄປວຽກກໍໄດ້ມື້ນີ້ເດີ. ອີຫຼ້ອຍຢ່າຂີ້ດື້ເດີ. ພໍ່ໄປຫາເງິນຊື້ນົມເດີ ຊື້ປຸໃຫ້ນິຕາເດີ. ໂດຍ. ໃຫ້ຈ່ອຍໄປເອົາແພງພໍ່ແດ່ ໃຫ້ກຳລັງໃຈກ່ອນ. ແພງເດ້. ບາຍບາຍ. ກັບທັກທາຍສະບາຍດີທ່ານຜູ້ຊົມ. ບັນຍາກາດຍາມເຊົ້າມື້ນີ້ທ້ອງຟ້າແຈ່ມໃສທ່ານຜູ້ຊົມເນາະ. ມື້ນີ້ປະຕຸກຊິໄດ້ເດີນທາງມຸ່ງໜ້າສູ່ເມືອງບົວລະພາ ໂດຍລົດວິບາກຄູ່ໃຈ. ເດີນທາງມື້ນີ້ແມ່ນອອກເດີນທາງຜູ້ດຽວ ມຸ່ງໜ້າສູ່ເມືອງບົວລະພາເນາະ ເພື່ອຈະໄປອັບເດດ ເພາະວ່າປະຕຸກໄດ້ເຮັດຫ້ອງນ້ຳໃຫ້ນ້ອງອາລິດ ນັບຕັ້ງແຕ່ປະຕຸກເດີນທາງເຂົ້າປະເທດໄທກໍຖືວ່າເສັດສິ້ນແລ້ວ ແລະກໍກັບມາຈາກປະເທດໄທກໍບໍ່ໄດ້ໄປອັບເດດເລີຍ ເພາະວ່າຕິດພາລະກິດທາງບ້ານຄອບຄົວແດ່ ຫຍຸ້ງຍາກຫຼາຍອັນຫຼາຍຢ່າງ ກໍເລີຍບໍ່ໄດ້ມີເວລາເດີນທາງໄປອັບເດດເນາະ. ແຕ່ວ່າກໍທາງ FC ຜູ້ໃຫຍ່ໃຈບຸນທາງ USA ເພິ່ນກໍເຂົ້າໃຈແລ້ວ ແລະເຮົາກໍໄດ້ເວົ້າກັນແລ້ວຮຽບຮ້ອຍເນາະ ເຮັດ ຂໍພຽງແຕ່ວ່າໃຫ້ມັນເສັດສິ້ນເປັນທີ່ຮຽບຮ້ອຍ ແລ້ວມື້ນີ້ກໍເລີຍວ່າຊິອອກເດີນທາງເພື່ອຈະມຸ່ງໜ້າໄປອັບເດດຫ້ອງນ້ຳ ແລ້ວກໍໄປຕາມຕິດວິຖີຊີວິດຂອງນ້ອງອາລິດ ເພາະວ່າ FC ຫຼາຍທ່ານກໍແຊັດມາຫາ ຫຼືວ່າຄອມເມັນຫຼາຍວ່າຢາກໃຫ້ໄປຫານ້ອງອາລິດແດ່ເນາະ ເພາະວ່າຢູ່ກັບສາມສາວກໍມາດົນແລ້ວ ນັບຕັ້ງແຕ່ທີ່ໄປໄທຈົນຂ້າມມາລາວກໍຍັງຢູ່ນຳນ້ອງອາລິດຢູ່ ເອີ ຢູ່ນຳສາມໃບເຖົາຢູ່. ມື້ນີ້ຈຶ່ງຊິໄປອັບເດດນາງເອກເບີໜຶ່ງຕະຫຼອດການທ່ານຜູ້ຊົມ. ເອົ້າ ຈະໄດ້ຝາກທ່ານຜູ້ຊົມໄປຕິດຕາມເສັ້ນທາງການເດີນທາງຊ່ວງໄລຍະໜ້າໜາວເນາະ. ມື້ນີ້ປະຕຸກອອກເດີນທາງຄົນດຽວມຸ່ງໜ້າສູ່ເມືອງບົວລະພາ. ໂອ້ ຄວາຍຫຼາຍເນາະ. ໂອ້ ຜູ້ພີ່ນ້ອງ ຄວາຍເພິ່ນບໍ່ໄດ້ຫຼາຍນະ. ໂອ້ ສອງ ສີ່ ຫ້າໂຕເນາະ. ບໍ່ໄດ້ເກີດລູກບໍ່ປີນີ້? ບໍ່ ກຳລັງຫັ້ນແຫຼະ. ເອີ ກຳລັງເນາະ. ເອີ ມີແຕ່ເຖິກອີກເນາະ ແຕ່ເຖິກໂຕແມ່. ເອີ ພີ່ນ້ອງ ເດີນທາງລະຫວ່າງການເດີນທາງ ເຫັນຊາວບ້ານເພິ່ນກຳລັງມາແຕ່ລ້ຽງງົວລ້ຽງຄວາຍເນາະ ເອົາຄວາຍມາ ເພາະວ່າເຂົາເຈົ້າຕ້ອງໄດ້ລ້ຽງເອົາເດ້. ອັນນີ້ຄືເສັ້ນທາງການເດີນທາງໄປຫານ້ອງອາລິດ ເສັ້ນທາງໂຄດໂຫດເລີຍພີ່ນ້ອງເອີຍ. ໄປເດີນທາງຕໍ່. ໂອເຄເລີ ຮະ ໂອ້ ປານນີ້ຈະເຫັນໜ້າເຫັນໜວດ ຄິດວ່າບໍ່ຢູ່. ຮະ ໄປເຮັດຫຍັງວິລະນະ? ໂອ້ ຄິດວ່າໄປບຸນ. ບ້ານຜູ້ໃຫ້ກໍມີແລ້ວ. ໃນລະຫວ່າງເສັ້ນທາງການເດີນທາງວ່າຊິໄປຫານ້ອງອາລິດເພິ່ນເນາະ. ເອີ ເລີຍມາເຈີນ້ອງສາວ ເລີຍມາແວະຢ້ຽມຢາມຖາມຂ່າວກ່ອນ ບໍ່ໄດ້ເຈີກັນດົນແລ້ວ. ສະບາຍດີ. ໂດຍ ສະບາຍດີ. ອ້າວ ຍັງງາມຄືເກົ່າເນາະ. ເອີ ຍັງງາມຄືເກົ່າເດ້ພີ່ນ້ອງເອີຍ. ຍັງງາມຍັງໂສດຄືເກົ່າບໍ່? ຍັງໂສດຄືເກົ່າ. ໃຄແລ້ວຍັງໂສດນີ້ເນາະ. ຢ້ານແຕ່ ຢ້ານວ່າມີຂ່າວດີແຫຼະ. ຈັກຄົນແລ້ວ ມີຈັກຄົນແລ້ວ ອັນ ສ້າງຄອບຄົວ ຮະ? ຄືເກົ່າຫັ້ນແຫຼະ. ຄືເກົ່າບໍ່? ສາມຄົນຄືເກົ່າ. ຍັງສາມຄົນຄືເກົ່າເນາະ. ໂອ້ ມີແຕ່ນາງສອງແມ່ນບໍ່? ແມ່ນ. ຜູ້ເປັນເອື້ອຍນັ້ນ. ແມ່ນ. ໄປເຮັດຫຍັງວິລະ? ໄປເອົາເຄື່ອງ. ໄປເອົາເຄື່ອງ. ແມ່ນ. ໂອ້ ຍັງອາຍກ້ອງຄືເກົ່າ. ຍັງອາຍກ້ອງຄືເກົ່າເນາະ. ຍັງເຂີນອ້າຍຄືເກົ່າຢູ່ພີ່ນ້ອງເອີຍ. ອ້າຍນ້ອງມາຢາມເຮືອນບໍ່? ເຂົາເຈົ້າຢູ່ແຄມ. ໂອ້ ເຂົາເຈົ້າຢູ່ແຄມ ເຂົາເຈົ້າມາຫຼິ້ນ. ຈັກມາວຽກຄື ເຂົາເຈົ້າມາວຽກ ຫຼາຍຄົນບໍ່? ບໍ່ ມີແຕ່ແມ່ຢູ່ເຮືອນກັບນ້ອງເດ້. ມີແຕ່ແມ່ກັບນ້ອງຢູ່ເຮືອນນີ້ເນາະ. ກຳລັງເຮັດກິນ ຊິກິນເຂົ້າ ຍັງບໍ່ໄດ້ກິນເຂົ້າ. ໄດ້ກິນເຂົ້າ. ໂອ້ ຢາກກິນເຂົ້າ ມາແຕ່ວິລະ ແລ້ວກຳລັງຊິເຮັດກິນ. ເຮັດຫຍັງກິນ? ຂົ້ວອັນຊີ້ນໝູກັບຜັກກະຫຼ່ຳ. ໂອ້ ພໍດີເລີຍ ອ້າຍຊິຂຶ້ນໄປຖ່າຍຄລິບເດີ ຈັກໜ່ອຍເດີ. ເອົາອັນນັ້ນກ່ອນ ມັນຈັ່ງເຫັນຮຸ່ງ ເອົາກ້ອງກ່ອນ. ທີ່ມື້ນີ້ຊິມາແວະຫານ້ອງສາວເພິ່ນກ່ອນພີ່ນ້ອງ. ດຽວເຮົາເອົາກ້ອງ. ສະບາຍດີລຸງຕຸກ. ສະບາຍດີ. ປາເຕີພຸ້ນ ໃຫຍ່ເປັນບ່າວແລ້ວ. ບໍ່ໄດ້ມາເຈີດົນ ໃຫຍ່ເປັນບ່າວແລ້ວພີ່ນ້ອງ. ແມ່ນຖືພາຜູ້ທີສອງແລ້ວບໍ່ນີ້? ບໍ່ ບໍ່ຕິ. ໂອ້ ດຽວນີ້ຄືວ່າມີລູກມີເຕົ້າແລ້ວ ຮູ້ສຶກວ່າຕຸ້ຍຂະໜາດນີ້ເນາະ ມີນ້ຳມີນວນເນາະ. ມີນ້ຳມີນວນໄດ້ດຽວນີ້ເດ້. ຜູ້ເຈົ້າເດ້ ຜູ້ເຈົ້າໄປໃສເລີ? ວ່າລະ ໄປວຽກນະລູກ. ໄປເຮັດວຽກບໍ່? ໂດຍ. ຜູ້ເຮັດວຽກ. ອໍ ຜູ້ນັ້ນກໍມາບໍ່? ອ່ະ ອີລຸງບໍ່ມີຜະເຫຼີມາເຮີເດີ ປັນດຽວເດີ ປັນກັນກິນເດີ. ຂອບໃຈຫຼາຍໆ ວ່າລູກ. ເກືອບມີໄດ້ເວ້ ແນມເບິ່ງບໍ່ເຫັນລົດໄຖ ຄິດວ່າບໍ່ມີຄົນຢູ່ເຮືອນ. ຫາກໍຢູ່ມື້ນີ້ລະ. ບໍ່ ວານນີ້ກໍໄປສວນ ໄປສວນມັນ. ໄປສວນມັນ. ກົ້ນແລ້ວບໍ່ມັນນະ? ກົ້ນແລ້ວ. ໂອ້ ແລ້ວແລ້ວບໍ່? ຍັງໜ້ອຍ ຍັງໜ້ອຍໜຶ່ງເນາະ. ຍັງ ໄປຕຳ ໄປຕຳ ດຽວຊິຖ່າຍຄລິບ ດຽວຊິຖ່າຍຄລິບ. ອັນນີ້ກໍຜູ້ໜຶ່ງອີກນີ້ ລືມຊື່ເພິ່ນແລ້ວນີ້ ຈັກຊື່ເພິ່ນແລ້ວນີ້. ສາວພຸດ ພຸດເນາະ. ຜູ້ ນັ້ນ ຍິ້ມຊິ ຈະເອ ມັກຜູ້ຊາຍ. ມັກຜູ້ຊາຍບໍ່? ໂອ້ ພຸ້ນນະ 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 ພຸ້ນນະ. ຫັ້ນເດ ສີ່ນິ້ວເລີຍ. ຜູ້ຍິງແມ່ນບໍ່ນີ້? ຜູ້ຊາຍ. ຜູ້ຊາຍບໍ່? ກະເທີຍແລ້ວອັນນັ້ນນີ້. ຢອກ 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 ລຸງຢອກເດີ. ເອົາຂະໜົມບໍ່? ເອົາກິນ. ມຳມຳ ມຳມຳ. ແມ່ເດ້ ໄປໃສເລີແມ່? ພໍ່ເດ້? ພໍ່ແມ່ໄປໃສ? ແມ່ໄປອາບນ້ຳເດ້. ໂອ້ ແມ່ໄປອາບນ້ຳ ໄປ ພໍ່ຢູ່ສວນມັນຕົ້ນພຸ້ນເລີຍເນາະ. ໄປຂາຍມັນຕົ້ນຢູ່ລາວ. ຂາຍມັນຕົ້ນພີ່ນ້ອງ. ໂຕ ມາພໍດີເຫັນ ເບິ່ງ ໂຕກຳລັງເອັດເຜີນີ້ ກຳລັງແຕ່ງກິນເດ້ພີ່ນ້ອງເອີຍ. ສາວໜອມ ປາໂຕ ບໍ່ໄດ້ເຫັນດົນເນາະ. ງາມດຽວນີ້ເນາະ ລູກໄປລ່ອຍ. ຖ້າປ້ານ້ອຍໄປໃສ ປ້ານ້ອຍເດ້? ຈ້າ ໄປໃສ? ປົບແລ້ວບໍ່? ປົບອ້າຍແລ້ວບໍ່? ປົບລະ ຢ້ານກ້ອງລະ ຢ້ານກ້ອງຄືເກົ່າເນາະ. ໄປວຽກຢູ່ວິລະມາ ກຳລັງຂົ້ວນີ້ ກຳລັງເຮັດກິນ ເພາະວ່າເພິ່ນຫິວເຂົ້າແຮງ. ມື້ນີ້ບັງເອີນມາໄປເຈີນ້ອງສາວເພິ່ນຢູ່ເຮືອນ. FC ຫຼາຍຄົນຂໍມາແຕ່ດົນໆ ແລ້ວໃຫ້ມາຫາ ແຕ່ບໍ່ໄດ້ມາຈັກເທື່ອ ມີແຕ່ໄປກາຍມາກາຍ ໄປກາຍມາກາຍຕະຫຼອດເນາະ. ແມ່ນແຫຼະ ສ່ວນຫຼາຍມາບໍ່ເຫັນລົດໄຖຢູ່ເຮືອນ ແລ້ວກໍບໍ່ເຫັນຄົນ ສ່ວນຫຼາຍເຫັນແຕ່ຫຼານ ບໍ່ຄ່ອຍຢູ່ແມ່ນບໍ່? ແມ່ນແຫຼະ. ສ່ວນຫຼາຍນີ້ໄປໄຮ່ແມ່ນບໍ່? ແມ່ນ ໄປສວນມັນ ໄປກົ້ນມັນ ກົ້ນມັນ ໃກ້ຊິແລ້ວແລ້ວເນາະ. ຍັງ ຍັງບໍ່? ຍັງຫຼາຍບໍ່? ຍັງສວນ ຍັງສອງສວນ. ຍັງສວນສອງສວນ. ບຸນວິລະປີນີ້ບໍ່ໄດ້ໄປຫຼິ້ນບໍ່? ບຸນຫຍັງ? ເອົ້າ ບຸນອັນຊ່ວງເຮືອກີ້ນີ້. ໄປ ໄປເນາະ ໄປຄືນດຽວ. ໂອ້ ໄປຄືນດຽວ ໜ້າຮ້ານເລີຍບໍ່? ບໍ່ແລ້ວ. ຮະ? ບໍ່ໄດ້ເຂົ້າຊ້ຳ ບໍ່ໄດ້ເຂົ້າຊ້ຳ. ໄປເລາະແລ້ວລະມາບໍ່? ໂອ້ ໄປເລາະສັດໝາກປຸມເປົ້າ. ອາຫານພີ່ນ້ອງເນາະ. ໄປກັບໃຜໄປວິລະ? ໄປກັບນ້ອງສາວພຸດ. ໂອ້ ໄປກັບສາວພຸດ ໄປແຕ່ເຊົ້າພຸ້ນບໍ່? ໄປຕອນ 9 ໂມງ. ໂອ້ ໄປຕອນ 9 ໂມງພີ່ນ້ອງເນາະ. ອັນນີ້ຫາກະມາ ໂອ້ ບໍ່ໄດ້ເຫັນດົນພີ່ນ້ອງ ຖືວ່າຍັງດຸຍັງໝັ່ນຄືເກົ່າ. ດີແຕ່ວ່ານ້ອງສາວເພິ່ນມາ ເພິ່ນຍັງບໍ່ທັນມີຂ່າວດີເນາະ ມີແຕ່ຜູ້ດຽວນັ້ນ. ຖ້າມີຂ່າວດີແລ້ວກະ ໂອ້ ກະດີມົກດີໃຈນຳ. ໂອ້ຍ ຍັງໂດນ ແຕ່ວ່າ FC ຖາມຫາຢູ່ໄດ໋ ຈູມາຊຸດກ່ອນນັ້ນ ເຂົາລຸງເສີດມັນຍັງຖາມຫາຢູ່. ເປັນຈັ່ງໃດນໍ ສາວໜອມວ່າ ສະໃພ້ໄທນີ້ເນາະວ່າ ຍັງໂສດຢູ່ບໍ່ວ່າ ມິດຈອຍວະ. ຝາກ ຈອຍສະໃພ້ໄທ ຝາກຄວາມຫາແດ່ເນາະ ຂີ້ຕົວະ ຂີ້ຕົວະ ແມ່ນຄວາມ ຂີ້ຕົວະສາວລາວເນາະ. ຄິດຕົວະລູກ ຕົວະສາວລາວແລ້ວ. ຄິດຕົວະລູກຫຼານແລ້ວບໍ່ມາຫາເລີຍເນາະ. ແມ່ນ. ນີ້ພີ່ນ້ອງ ຢ່າຂີ້ໂຕະກັນໄດ໋ເພິ່ນວ່າ. ຄົວຜັກກະຫຼ່ຳໃສ່ຊີ້ນໝູ ມັນເຍີະແຮງນະ ເຍີະເຂົ້າແຮງ. ເອົາ ຄືບໍ່ໄດ້ກິນເຂົ້າ? ບໍ່ກິນເຂົ້າຢູ່ພຸ້ນເລີຍບໍ່? ຮະ? ຢູ່ພຸ້ນບໍ່ໄດ້ກິນເຂົ້າ? ບໍ່ ໄປວຽກ ຟ້າວໄປຟ້າວມາຫຼານໄຫ້. ໂອ້ ຟ້າວໄປວຽກ ຟ້າວໄປຟ້າວມາ. ວຽກກໍຄືຊິວຽກດ່ວນພີ່ນ້ອງເອີຍ ຈົນບໍ່ໄດ້ກິນຮອດເຂົ້າ. ດ່ວນແທ້ໄດ໋. ດ່ວນແທ້ດ່ວນວ່າເລີຍ. ໄປຊິເລີ ຄູ່ມື້ນີ້ໄປເຮັດວຽກຊິເລີ? ໄປກົນມັນ. ມີແຕ່ກົນມັນ. ໂອ້ ບໍ່ໄດ້ໄປທຳງອກທຳງານບໍ່? ບໍ່ໄດ້. ໃນມອກໃນເມືອງບໍ່ໄດ້ໄປເລີຍ? ບໍ່ໄດ້ໄປເລີຍ. ພໍ່ແມ່ບໍ່ໃຫ້ໄປບໍ່? ບໍ່ມີຄົນເຮັດວຽກ. ຢາກໄປຢູ່ເນາະ. ຢາກໄປຢູ່. ເປັນແນວເລີ ສາວຫຍັງກໍໄປທຳງານນະ? ສາວບຸນນະ. ບໍ່ແມ່ນໄປທຳງານ ລາວໄປ ໄປຮຽນ. ໄປຮຽນ. ຍັງບໍ່ມາບໍ່? ຍັງ. ໂອ້ ຊິຈົບແລ້ວບໍ່? ຍັງອີກປີໜຶ່ງ. ຈົບແລ້ວມາຢູ່ບ້ານບໍ່ ຫຼືວ່າໄປເຮັດວຽກຢູ່ພຸ້ນເລີຍ? ກໍບໍ່ຮູ້ນຳເພິ່ນແຫຼະ ເຮົາກໍ ແລ້ວແຕ່ນ້ອງແຕ່ນຸ່ງເນາະ. ແມ່ນ. ມື້ອື່ນນີ້ໄປໃສມື້ອື່ນນີ້? ມື້ອື່ນກໍໜ້າຈະໄປກົນມັນຄືເກົ່າ. ໂອ້ ຢູ່ສວນພຸ້ນເລີຍເນາະ. ແມ່ນ. ຄ່ຳໆ ສ່ຳນີ້ກໍມາບໍ່? ໂອ້ ຄ່ຳແທ້ແຫຼະມາ. ໂອ້ ຄ່ຳແທ້ແຫຼະ. ບ່ອນເກົ່ານະບໍ່? ພາກນີ້. ພາກເລີຍອີກບັດນີ້. ສວນເຂົາເອສອງພາກນີ້. ຮະ? ບໍ່ແມ່ນພາກເກົ່າ ພາກເກົ່າກໍເຮັດຢູ່ຫັ້ນ ຍັງບໍ່ທັນກົນ. ກົນບ່ອນໃດບາດນີ້? ບ່ອນພາກນີ້ແຫຼະ ໄກເຮືອນລາວໜ້ອຍໜຶ່ງ ເຫັນແຫຼະທາງແວະໄປພຸ້ນ. ຊ້າຍມື ຂວາມື? ຊ້າຍມື. ໂອ້ ແຄມທາງເລີຍບໍ່ສວນນະ? ເຂົ້າໃນພຸ້ນໄດ໋. ເອົາລະ ແຖວກາຍສວນແມ່ບິກໄປອີກ ແຕ່ວ່າທາງໃຫຍ່ຢູ່ດອກ ທາງ. ມີສັນຍານບໍ່ແຖວນັ້ນ? ມີ. ມີເນາະ. ອອກນອກບ້ານລະມີເບິດສັນຍານ. ໂອ້ ມີແຕ່ຢູ່ບ້ານ. ຍັງໃຊ້ເຟສເກົ່າບໍ່? ເຟສເກົ່າ. ເຟສເກົ່າ. ໃຈຍັງຄືເກົ່າຕິ? ໃຈກໍຍັງຄືເກົ່າ. ຢ້ານວ່າໃຈປ່ຽນໃຈແລ້ວບໍ່ແມ່ນຕິເນາະ. ໃຈໃໝ່ແລ້ວບໍ່ວ່າຕິເນາະ. ເຟສເກົ່າໃຈເກົ່າພີ່ນ້ອງເອີຍ. ດຽວວ່າ ເກົ່ານັ້ນແຫຼະ. ມື້ອື່ນຕອນເຊົ້ານີ້ຍັງ ບາງເທື່ອໄປຫາອາລິດກ່ອນມື້ອື່ນ. ໄປເຮັດຫ້ອງນ້ຳໃຫ້ອາລິດ. ແລ້ວ ແລ້ວແຕ່ອ້າຍໄປໄທພຸ້ນ ແລ້ວກໍໄປອັບເດດໃຫ້ເຂົາເຈົ້າເບິ່ງບາດນີ້. ແລ້ວຫ້ອງນ້ຳມາເຮັດຫຍັງອີກບາດນີ້? ຈັ່ງວ່າ ສົງໄສຊິຫາຜົວໃຫ້ລາວຢູ່ບາດນີ້. ຫາຜົວອີກແລ້ວບາດນີ້. ເອົ້າ ແນວອື່ນກໍໄດ້ໝົດແລ້ວເດ້ຊັ້ນນະ ຍັງແຕ່ຜົວບາດນີ້ເນາະ. ຜົວມີແຕ່ຫາເອງເທົ່ານັ້ນແຫຼະ ວ່າໃຜຊິໄປຫາໃຫ້ໄດ້ເນາະ. ກິນຢາຕາມຄົນໄຂ້ບໍ່ໄດ້ໄດ໋ເນາະ. ໄດ້ ຫາຜູ້ບ່າວຄົນໄທໃຫ້. ຫາຜູ້ບ່າວຄົນໄທບໍ່? ເຮັດແນວໃດຊັ້ນນະ ແລ້ວແຕ່ບຸນວາສະໜາ ແມ່ນ ຂອງໃຜຂອງມັນ. ໄປຫາຢູ່ຫາກິນອີ່ຫຍັງທຸກມື້ນີ້? ບໍ່ຄ່ອຍໄປຫາເລີຍ ມີແຕ່ກິນຜັກກິນຫຍ້າແຄ່ນັ້ນ. ຊື້ປາກະປ໋ອງ ຊື້ໝີ່ມາກິນ ບໍ່ມີເວລາໄປຫາກິນ. ມີແຕ່ເຮັດວຽກເນາະ. ມີແຕ່ກົນມັນໝົດມື້ໝົດມື້. ບັດນີ້ຄືເອື້ອຍເດ້ຊະ ຄືສາວສອງເດ້ຊະ ເອົາແຕ່ລູກແມ່ນບໍ່? ກໍໄປພ້ອມຫຼານແຫຼະ ປ້ານ້ອຍເອົາຫຼານ. ໂອ້ ປ້ານ້ອຍລະຢູ່ເຮືອນ. ແມ່ນ. ເອື້ອຍລະໄປກັບເຈົ້າ. ບັດນີ້ວຽກໃຜເປັນອັນເສົາຫຼັກບັດນີ້? ຫຶ? ໃຜເປັນເສົາຫຼັກບັດນີ້ ແມ່ນເຈົ້າບໍ່? ເອີ ປະມານນັ້ນແຫຼະ. ເອີ ຜູ້ເປັນເສົາຫຼັກລະແມ່ນຜູ້ເອື້ອຍເດ້ນີ້ເນາະ ຜູ້ສາວໜໍ່ແມ່ນນີ້. ເຂົ້າໄຮ່ປີນີ້ໄດ້ຫຼາຍບໍ່? ເອົາລະ ໄດ້ 100 ປາຍ. ໂອ້ 100 ປາຍເນາະ ບໍ່ທຳມະດາ. ຜູ້ຍິງເຮັດໄຮ່ໄດ້ເຂົ້າ 100 ປາຍນີ້ບໍ່ທຳມະດາເດີພີ່ນ້ອງເດີ. ເອີ ເຮັດກັບພໍ່ແມ່. ເອີ ພໍ່ແມ່ກໍຕ້ອງລູກ ລູກນີ້ແຫຼະເປັນຫຼັກເລີຍ. ພີ່ນ້ອງເບິ່ງເຂົ້ານີ້ ອັນນີ້ແມ່ນໝົດນີ້. ປາດ ກະສອບໜຶ່ງນີ້ບໍ່ຕ່ຳແລ້ວ ປະມານ ບໍ່ແມ່ນກະສອບ 50 ພຸ້ນບໍ່ນີ້ 50 ໂລບໍ່? ໂອ້ ພີ່ນ້ອງເບິ່ງເຂົ້ານີ້ ອັນນີ້ເຫຼືອເລົ້າໄດ໋ນີ້ເດ້ ເອົາຂຶ້ນໄວ້ເທິງເຮືອນນີ້ເດ້. ເຂົ້ານີ້ຄິດເບິ່ງຈົນເຫຼືອຮອດເລົ້າເນາະ. ຂໍອະນຸຍາດເດີນີ້ພີ່ນ້ອງ ເຂົ້າເຫຼືອເລົ້າມາໄວ້ຢູ່ເຮືອນ. ເບິ່ງກະດົ້ງ ບໍ່ແມ່ນກະດົ້ງຊະດອກ ອັນນີ້ບ່ອນໃນສວຍເຂົ້າເພິ່ນ ບັກໃຫຍ່ໆເລີຍ. ໝາກເຜັດ ໝາກມາດ ຜັກໝີ່ ຊີຊໍ ພໍໄດ້ຢູ່ພໍໄດ້ກິນ. ເດ້ ມື້ນີ້ກະຕາກະຫຍັງກະສານເອງ. ຄັກເອີ ສະບາຍ ສະດວກສະບາຍເລີຍ. ສຸກແລ້ວບໍ່? ສຸກແລ້ວເນາະ ມື້ນີ້ເນາະ. ຮຽບຮ້ອຍ. ຕົ້ມເຜືອອີກ ຕົ້ມເຂົ້າປຸ້ນ. ເຂີນເນາະ ຕື່ນເຕັ້ນເນາະ ບໍ່ໄດ້ມາດົນແລ້ວ ຍັງຕື່ນເຕັ້ນຄືເກົ່າ. ເຮັດຄົວແບບສູດແບບເປັນສາວໃນເມືອງນະເດ້ ຕັ້ງແຕ່ງຢູ່ຄົວກິນເປັນໝົດ. ໂອ້ ໃນເຜືອນະ ໃນໝາກເດືອຍ. ໃນໝາກເດືອຍ. ໂອ້ ເຊັດ ຂໍໂທດ ຂໍໂທດ. ໂອ້ຍ ເຮັດເຜືອເຕະໂປ່ງເພິ່ງພາງໝົດລະບາດນີ້. ຂ້ອຍຕື່ນເຕັ້ນນະ ຕື່ນເຕັ້ນແລ້ວ ບໍ່ໄດ້ມາຫາດົນແລ້ວເນາະ ກໍຕື່ນແຕ້ວຄືເກົ່າຫັ້ນແຫຼະ ຕື່ນແຕ້ວຄືເກົ່າ. ມື້ນີ້ບຸນອັນນັ້ນເດ້ເນາະ ມື້ນີ້ເນາະ ບຸນໝາກກ້ຽງຫວານບໍ່? ກ້ຽງ ບໍ່ໄດ້ແວະຊ້ຳ. ອ້າຍບໍ່ຮູ້ຊ້ຳ ອ້າຍຄິດວ່າແລ້ວແຕ່ວານນີ້. ຢູ່ແຖວເລີເຂົາຈັດ ຢູ່ເດີ່ນບານ. ໂອ້ ເດີ່ນບານເລີຍ ເສຍດາຍເດ້ເນາະ ຢູ່ກັບໂຕເດີ່ນບານເລີຍພີ່ນ້ອງເອີຍ ຖືວ່າບໍ່ໄດ້ແວ່ ບໍ່ໄດ້ມາດົນແລ້ວ ຕ້ອງເອົາໃຫ້ເຕັມອີ່ມໜ້ອຍໜຶ່ງເນາະ. ຄົວກັບຈ້າງ ຕັ້ງແຕ່ 9 ໂມງ ຈົນນີ້ຈົນ 3 ໂມງ ຫາກໍມາ ຍັງບໍ່ໄດ້ກິນເຂົ້າ. ປໍ ກິນເຂົ້າທ່ຽງ ກິນແລ້ວເຂົ້າເຊົ້າ ກໍນັ້ນແຫຼະ ຈັ່ງວ່າເຂົ້າທ່ຽງກໍໂພດບໍ່ ຈົນ 3 ໂມງແລງ ອັນນີ້ຈົນ ຍັງບໍ່ໄດ້ກິນເຂົ້າຢູ່ ຍັງບໍ່ໄດ້ກິນເຮົາ ເຮົາກໍຍັງບໍ່ໄດ້ກິນ. ໂຕເຂົ້າ ທັງມີແຕ່ເຂົ້າໄຮ່ແມ່ນບໍ່ນະ? ມີແຕ່ເຂົ້າໄຮ່ບໍ່ນີ້ ໄດ້ 100 ປາຍນີ້? ແມ່ນ. ເຂົາເຈົ້າ ເຂົ້ານາກໍເຮັດບໍ່ເຂົາເຈົ້າ? ບໍ່ ໃສ່ຢູ່ອັນກາງໄຮ່ ມັນເປັນອັນນັ້ນເດ້ ຮ່ອງຫ້ວຍນ້ຳເດ້. ມັນຮວມ ກໍເລີຍໃສ່ເຂົ້ານາແດ່ ໄດ້ 10 ປາຍປາຍ. ໂອ້ ຂະໜາດໃສ່ໜ້ອຍດຽວ ໃສ່ກະຍັງໜຶ່ງ. ປາ ກະຍັງໜຶ່ງ ກະຍັງປາຍຊື່ນັ້ນ. ໄດ້ຮອດ 10 ປາຍພຸ້ນ. ໄດ້ 15. ປາ ໂຕ ນີ້ແຫຼະ ເຂົາເອີ້ນວ່າຄວາມດຸຄວາມໝັ່ນ ພີ່ນ້ອງເອີຍ. ເຮັດເຜືອ ກິນເຂົ້າ ເຮັດເຜືອ. ມາ ອ້າຍຊິຫິ້ວຊ່ວຍມາ ອ້າຍຈັບຊ່ວຍມາ. ໂຕໃດຊິໃຫ້ອ້າຍຈັບນີ້? ມາຖ່າຍແຕ່ນາງເອກເພິ່ນນີ້ແລ້ວ. ເຮີ້ຍ ແມ່ນຫຍັງເກາະ ປີນີ້ໄດ້ມາຖ່າຍ ປີໜ້າຊິໄດ້ລູກບໍ່? ຍັງດົນ. ຍັງດົນບໍ່? ແມ່ນແລ້ວ. ຄົບແລ້ວປານ້ອຍນະ ຢ້ານກ້ອງລະໄປລະ. ຍັງຂີ້ອາຍຄືເກົ່າ ປານ້ອຍເອີຍ. ໂອ້ ເຂົາເປີດເພງຫຍັງ? ງານບຸນບໍ່? ງານດອງ. ໂອ້ ເປີດຫຼິ້ນຢູ່ເຮືອນເນາະ. ພໍລະ. ນາງ ເຫັນນຳເບິ່ງແຕ່ໃດ ເບິ່ງຂະໜາດເນາະ. ພອນລະລູກ ພອນລະ. ມີເຄີຍເຫັນບໍ່? ພອນເລີຍ ພອນເລີຍ. ຮະ? ເຫັນລຸງຕູ້ ພອນໄໝ? ມີເຄີຍເຫັນເນາະ. ມາຕອນນັ້ນບໍ່ເຫັນມາເລີຍ ບໍ່ເຫັນເລີຍເນາະ. ເທົ່າມາອາຍຮອດປີປາຍຈັ່ງໄດ້ມາ. ອ້າວ ກ່ອນກໍຕິຍາເຈ້ ເບິ່ງເມຍກໍຈົນຜູ້ທີສອງແລ້ວນີ້. ໂອ້ ຜູ້ທີສອງແລ້ວບໍ່ດຽວນີ້? ກຳລັງເດືອນໜ້ານີ້ແຫຼະ ເດືອນ 1 ນີ້ແຫຼະ ທ້າຍເດືອນ 1 ເດືອນພອງນະ. ແມ່ນ ຜູ້ທີສອງແລ້ວເດ້. ຄືບໍ່ເຫັນສອງນະ. ຮະ? ເຫັນອ້າຍລົງຮູບເພື່ອນສອງແປ້ມ. ຄົນທ້ອງນ້ອຍ ຄົນ ມາ ອີລຸງຂໍເດີ. ນີ້ໄດ້ຜູ້ຊາຍ ມາ ຍິງຊາຍກໍເອົາໝົດເນາະ. ມັງແຕ່ຂອງຂວັນເນຍ ຍິງຊາຍ. ໂອ້ໂຫ ພຸ້ນນະ ມັກຜູ້ຊາຍເນາະນີ້ເນາະ ແມ່ນບໍ່? ໄປ ເມືອນຳຂ້ອຍໄປ ໄປ ເມືອນອີລຸງບໍ່? ໂອ້ຍ ຍິ້ມໃສ່ກ້ອງເດີ. ໂອ້ ມັນດື້ແທ້ ໆ ດື້ໂລດ ດື້ໂລດ. ຄົນດື້ເຂົາເອີ້ນວ່າຄົນສະຫຼາດເນາະ ເນາະ ເນາະ ບາຍ ມາ ມາ ນັ້ນແຫຼະ ໃຫ້ມັນອັນນັ້ນໂລດ. ເຫັນອັນນັ້ນ ນ້ອງໄທຫຼິ້ນຫັ້ນນະ ຍັງບໍ່ທັນຍ່າງບໍ່? ຮະ? ຍັງບໍ່ທັນຍ່າງເນາະ. ກຳລັງຫາກັນ. ໂອ້ ກຳລັງບໍ່? ກຳລັງຮຽນຍ່າງພີ່ນ້ອງ. ປີກັບ 1 ເດືອນແລ້ວໄດ້ນີ້ນະ. ປີກັບ 1 ເດືອນ. ຮຽນໃຫ້ຍ່າງແມ່ ໃຫ້ຍ່າງຍະໆ ຈັ່ງຍ່າງໄວ. ອງຄົນນັ້ນລູກອ້າຍແມ່ນບໍ່ຫາ? ລູກອ້າຍບໍ່? ລູກອ້າຍນີ້ລູກ ເຮືອນໃກ້ໆນີ້ ໜ້າຄືກັນແທ້ນະ. ອ້າວ ເອື້ອຍລາວນຳພໍ່ຕອງລົງໂຮງຮຽນແລ້ວ. ບໍ່ ສອງຄົນນ້ອຍໆນະຄືກັນ. ອັນນີ້ຊື່ເອື້ອຍນ້ອງ. ເອື້ອຍນ້ອງບໍ່? ບໍ່ແມ່ນບໍ່ ຝາແຝດນະ? ບໍ່ແມ່ນ. ໂອ້ ໂອ້ ຄັກເນາະ ຍິ້ມເບິ່ງດູ ញຶກ ແຂ້ວໄປໃສລະສອງເຫຼັ້ມນັ້ນ? ຮະ? ນີ້ ໄທນີ້ທີ່ເຂົາເອົາມາພົກກັນອີກແລ້ວ. ໂອ້ໂຫ ຊ່ຳອອຍຂະໜາດເລີຍກ່ອນ. ມາແລ້ວ 22 ໃສ ອັນຜູ້ບ່າວນະຄືບໍ່ມາ? ມາ ຈະດຸຍ ຈະດຸຍງອຍເດີ. ນີ້ພີ່ນ້ອງມາຖືກຈັງຫວະ ນ້ອງສາວເພິ່ນເຮັດກິນແຕ່ງກິນ ແລ້ວກຳລັງກິນເຂົ້ານີ້ນະ. ແມ່ນບໍ່? ກິນເຂົ້າໄປ. ສາມສາວຢູ່ເຮືອນ. ປ້ານ້ອຍໄປໃສແລ້ວ? ປ້ານ້ອຍປົບແລ້ວ. ປົບເລີຍພີ່ນ້ອງເອີຍ. ຢູ່ເຮືອນກໍເອົາຫຼານພີ່ນ້ອງ. ໂອ້ ກິນເຂົ້າເນາະ. ໂອ້ຍ ຕອນຖືພາກໍຊິແອວ ບັດອອກມາກໍຊິແອວ ຍອມແຫຼະ. ກິນໄດ້ໄໝອ້າຍ? ເອົາມາ. ເຜັດບໍ່? ບໍ່ຈັບເດີ ບໍ່ຈັບເດີ ລຸງຖ່າຍຄລິບກ່ອນເດີ. ພຸ້ນພີ່ນ້ອງພຸ້ນ ມານີ້ບໍ່ທັນອັນນັ້ນໄດ໋ນີ້ໄດ໋. ໂອ້ຍ ເກືອບ ຂະໜາດລົງມາຍັງບໍ່ແພ້. ຂ້ອຍນີ້ບໍ່ແພ້ຈັກແລ້ວຂ້ອຍນີ້. ພຸ້ນພີ່ນ້ອງ ມາບັດນີ້ລູກຫຼານໃຫຍ່ໝົດແລ້ວພຸ້ນ. ມາເທື່ອໜ້າເຂົາເປັນບ່າວແລ້ວ ມາເທື່ອໜ້າເນາະ. ໂອ້ ຢ່າ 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 ເປັນຫຍັງ ເຂົາບໍ່ຮູ້ຫຍັງດອກເດັກນ້ອຍ. ລູກອ້າຍກໍແຮງສຸດຍອດເລີຍ ຂີ້ດື້. ເອົານີ້ ໂອ້ ເຂົ້ານີ້ເຂົ້າໄຮ່ແມ່ນບໍ່ນີ້? ແມ່ນ. ນີ້ລະເຂົ້າແຊບແລ້ວນີ້ ເຂົ້າແຊບຄັກໆເລີຍລະພີ່ນ້ອງນີ້ເນາະ. ອ້າວ ມື້ນີ້ໄດ້ມາຢ້ຽມຢາມບ້ານສາມສາວ ບໍ່ແມ່ນແລ້ວ ສີ່ສາວບັດນີ້ເນາະ ຫ້າສາວກໍບໍ່ແມ່ນແລ້ວເນາະ ເພາະວ່າຢູ່ແຕ່ສາມຄົນມື້ນີ້ເນາະ. ມານີ້ກໍມີລູກມີຫຼານຫຼາຍແລ້ວເນາະ. ສາວສອງ ສາວພຸດເນາະ ສອງນ້ອງ ນ້ອງພຸດກັບນ້ອງສອງແມ່ນມີຄອບຄົວແລ້ວເນາະ. ອັນນີ້ ນີ້ ນີ້ ເນາະ ຍັງເນາະ ຫາກໍເທື່ອດຽວ. ແລະຜູ້ຍັງໂສດຢູ່ກໍຄືສາວໜອມ ສາວບຸດດາ ປ້ານ້ອຍເນາະ ສາມອ້າຍນ້ອງພີ່ນ້ອງ. ມາແຕ່ກ່ອນເຫັນແຕ່ສີ່ຫ້າສາວເນາະ ມາບັດນີ້ ໂອ້ ສຸດຍອດເລີຍບັດນີ້ ມີແຕ່ນັກເຕະບານພຸ້ນ. ເຮັດ ເອົາເຮັດ ພຸ້ນ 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 ຄັກພີ່ນ້ອງ. ມາມື້ນີ້ເປັນລຸງແລ້ວມື້ນີ້ເນາະ. ໄດ້ເປັນລຸງແລ້ວໄດ໋. ແຕ່ກ່ອນມີແຕ່ແມ່ເພິ່ນເອີ້ນອ້າຍ ນີ້ເປັນລຸງແລ້ວບັດນີ້. ໂອ້ ຍ່າງໄດ້ແລ້ວ. ໂອ້ ໂອ້ຍ ໄດ້ແຕ່ບາດໜຶ່ງຊື່ໆເນາະ. ຍ່າງຫັນໄວໆເດີ. ຂອບອົກຂອບໃຈຫຼາຍໆເດີ ສຳລັບເຂົ້ານ້ຳຊ້ຳປາ. ມາກໍພໍດີເຈີເພິ່ນກຳລັງກິນເຂົ້າພີ່ນ້ອງເອີຍເນາະ. ເຮົາກໍໄດ້ກິນຄຳໜຶ່ງສອງຄຳ ເພື່ອເປັນຮີດເປັນຄອງນີ້ແຫຼະ. ມາກໍມີທັງນ້ອງແຕ່ກ່ອນ ດຽວນີ້ມີທັງລູກທັງຫຼານ ຜູ້ຄົບເລີຍພີ່ນ້ອງເນາະ. ທັງຍິງທັງຊາຍຄົບມາເລີຍ ໜ້າຮັກພີ່ນ້ອງ. ຄອບຄົວເພິ່ນມີແຕ່ຄົນໜ້າຮັກ ໜ້າຮັກເນາະ ຕ້ອນຮັບຂັບສູ້ດີເລີຍເນາະ. ມີແຕ່ຜູ້ຍິງເຮັດເຂົ້າໄດ້ ເຮັດນາໄດ້ 100 ປາຍກະສອບ ເຮັດນາເຮັດໄຮ່ ຖືວ່າບໍ່ທຳມະດາເດີນີ້ເດີເນາະ. ອັນນີ້ກະຄອຍທາງເນາະ ຈັກປານໃດຜູ້ບ່າວໄທຊິມາຫາ. ຄອຍທາງ ຜູ້ບ່າວໄທ ຄອຍທາງຕະຫຼອດເລີຍ ແຕ່ວ່າບໍ່ເຫັນມາຈັກເທື່ອເນາະ. ມີແຕ່ຂີ້ຕົວະ ຂີ້ຕົວະໃຫ້ຄອຍພີ່ນ້ອງເນາະ. ມີຄົນຈົບຄົນງາມ. ເອົ້າ ມື້ໜ້າອ້າຍຊິມາຢາມໃໝ່ອີກເນາະ ອີກບໍ່ດົນ ມື້ອື່ນນີ້ແຫຼະ ບາງເທື່ອເນາະ. ຄັນເຈົ້າໄດ້ໄປໄຮ່ ບໍ່ໄດ້ໄປບອກ ແຊັດບອກອ້າຍເດີມື້ອື່ນເດີ. ໂອເຄບໍ່? ໂອ້ ນີ້ມັນຕອບແສງແລ້ວ ຕົວນີ້ໄຄແນ່ເນາະ. ນີ້ພີ່ນ້ອງເດີ ເຮືອນນ້ອງໜອມເພິ່ນ ເຮືອນສະໜອມນີ້ແຫຼະ ໃກ້ໆທາງນີ້ແຫຼະເດີ ນີ້ເນາະ. ກາຍມາກໍເຫັນໂລດນີ້ ຜູ້ງາມ ຈົບໆ ງາມໆ ນີ້ແຫຼະເນາະ. ນັ່ງຄອຍທາງຢູ່ພີ່ນ້ອງເນາະ ຄອຍອ້າຍມາວ່າຊັ້ນ ຄອຍຜູ້ບ່າວ ແມ່ນຄອຍອ້າຍ. ເອົ້າ ອ້າຍເມືອກ່ອນເດີ ມື້ນີ້ເດີ. ໂອກາດໜ້າພົບກັນໃໝ່ອີກ. ເອົ້າ ສະບາຍດີ ບາຍບາຍ. ໄປ ອອກເດີນທາງກ່ອນບັດນີ້. ບາຍບາຍເດີ ບາຍບາຍ ບາຍບາຍ. ໄປກ່ອນເດີ ໄປກ່ອນເດີ ໄປກ່ອນເດີ. ໂອ້ ເຕະກະຕໍ່ເສີຍທາງນັ້ນ. ເອົາ ເດີນທາງກັບກ່ອນພີ່ນ້ອງ ມື້ນີ້ເນາະ.